ຕົວເລກ 5 ຕົວດຽວນີ້ ເຮົາສາມາດຂຽນເປັນ 5 ສ່ວນໃຫ້ 1 ໄດ້ ເພາະ 5 ສ່ວນ 1 ເທົ່າກັບ 5 ຄືເກົ່າ. ເຮົາຈຶ່ງມານຳໃຊ້ສູດດັ່ງກ່າວນີ້ໄດ້ ເຊິ່ງເຮົາຈະໄດ້ຮັກສາພູດຕົວດຽວຄືເລກ 5 ເອົາຈຳນວນພູດ. ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.2 ເຊິ່ງຈະພາມາແກ້ບົດຝຶກຫັດຂໍ້ທີ 4 ຢູ່ໃນບົດທີ 6. ຂໍ້ທີ 4 ນີ້ເພິ່ນວ່າ ຈົ່ງຄິດໄລ່ສຳນວນລຸ່ມນີ້. ຂໍ້ທີ 4 ມີທັງໝົດເກົ້າຂໍ້ ຄືຂໍ້ A ຈົນເຖິງຂໍ້ K. ແຕ່ວ່າສະເພາະຄລິບນີ້ກໍຈະພານັກຮຽນມາແກ້ຂໍ້ E ແລະ ຂໍ້ F ເທົ່ານັ້ນ ເພາະວ່າຂໍ້ A B C ຈົນເຖິງຂໍ້ D ແມ່ນໄດ້ພານັກຮຽນແກ້ຢູ່ໃນຄລິບກ່ອນແລ້ວ. ແລ້ວຂໍ້ E ນີ້ເພິ່ນໃຫ້ມາເປັນ E ເທົ່າກັບ 5 ລົບ 1 ສ່ວນ 5 ແລ້ວເຮົາຈະຄິດໄລ່ແນວໃດ ຈະແກ້ແນວໃດຕໍ່ໄປ? ໂຕນີ້ແມ່ນເຮົາຈະໄດ້ນຳໃຊ້ສູດ A ສ່ວນ B ລົບ C ສ່ວນ B. ສອງເລກສ່ວນທີ່ມີພູດຄືກັນ ເຮົາຈະຮັກສາພູດໂຕດຽວ ແລ້ວເອົາຈຳນວນພູດຂອງເລກສ່ວນທີໜຶ່ງຄື A ລົບໃຫ້ຈຳນວນພູດຂອງເລກສ່ວນທີສອງຄື C. ບັດນີ້ເຮົາມາເບິ່ງຂໍ້ E ນີ້ ເຮົາຈະເຮັດແນວໃດ? ພະຍາຍາມຜັນປ່ຽນໃຫ້ເປັນເລກສ່ວນກ່ອນ ແລ້ວຈຶ່ງພະຍາຍາມຜັນປ່ຽນຕໍ່ໄປໃຫ້ພູດຄືກັນ ໃຫ້ເຂົ້າກັບສູດ ແລະ ຈຶ່ງສາມາດນຳໃຊ້ສູດດັ່ງກ່າວໄດ້. ແລະ ຈະປ່ຽນແນວໃດຕໍ່ ໃຫ້ນັກຮຽນມາຕິດຕາມເບິ່ງ ແລະ ພາກັນປ່ຽນຄືແນວນີ້. ຕົວເລກ 5 ຕົວດຽວນີ້ ເຮົາສາມາດຂຽນເປັນ 5 ສ່ວນໃຫ້ 1 ໄດ້ ເພາະ 5 ສ່ວນ 1 ເທົ່າກັບ 5 ຄືເກົ່າ. ຈາກເລກ 5 ສາມາດຂຽນເປັນເລກສ່ວນຄື 5 ສ່ວນ 1 ໝາຍລົບນີ້ຂຽນຄືນ 1 ສ່ວນ 5 ຂຽນຄືນ. ມາຮອດນີ້ເຮົາມາສັງເກດເບິ່ງ ພູດຂອງເລກສ່ວນທີໜຶ່ງແມ່ນ 1 ພູດຂອງເລກສ່ວນທີສອງແມ່ນ 5. ເຮົາຈະເຮັດແນວໃດເພື່ອໃຫ້ເລກ 1 ນີ້ເທົ່າກັບ 5? ຂັ້ນຕອນຕໍ່ໄປ ຕົວເລກ 1 ຕົວດຽວນີ້ ເຮົາຢາກໃຫ້ມັນເທົ່າກັບ 5 ເຮົາຕ້ອງໄດ້ຄູນ 5 ເຂົ້າໄປ ເພາະ 5 ຄູນ 1 ຫຼືວ່າ 1 ຄູນ 5 ຈະເທົ່າກັບ 5 ຕ້ອງໄດ້ຄູນ 5 ເຂົ້າໄປໃສ່ຈຳນວນພູດອີກ ແລ້ວຈຶ່ງລົບໃຫ້ 1 ສ່ວນ 5 ນີ້ຂຽນຄືນຄືເກົ່າ. ມາຮອດນີ້ ເຮົາມາເບິ່ງຈຳນວນພູດຂອງເລກສ່ວນທີໜຶ່ງ 5 ຄູນ 5 ຈະໄດ້ 25 ພູດຂອງເລກສ່ວນທີໜຶ່ງ 1 ຄູນ 5 ກໍຈະໄດ້ 5 ລົບ 1 ສ່ວນ 5. ຮອດແຖວນີ້ເຮົາມາສັງເກດເບິ່ງ ພູດຂອງເລກສ່ວນທີໜຶ່ງກໍແມ່ນ 5 ພູດຂອງເລກສ່ວນທີສອງກໍແມ່ນ 5 ສະແດງວ່າສອງເລກສ່ວນນີ້ມີພູດຄືກັນແລ້ວ. ເຮົາຈຶ່ງມານຳໃຊ້ສູດດັ່ງກ່າວນີ້ໄດ້ ເຊິ່ງເຮົາຈະໄດ້ຮັກສາພູດໂຕດຽວຄືເລກ 5 ເອົາຈຳນວນພູດຂອງເລກສ່ວນທີໜຶ່ງຄື 25 ນີ້ ມາລົບໃຫ້ຈຳນວນພູດຂອງເລກສ່ວນທີສອງຄືເລກ 1 ແລ້ວຈະໄດ້ 25 ລົບ 1 ຍັງເຫຼືອ 24 ສ່ວນ 5. ສຸດທ້າຍຖືວ່າຈະໄດ້ຄຳຕອບແມ່ນ 24 ສ່ວນ 5 ນະ ສຳລັບຂໍ້ E. ຕໍ່ໄປເຮົາພາກັນໄປແກ້ຂໍ້ F. ຂໍ້ F ນີ້ເພິ່ນໃຫ້ມາເປັນ F ເທົ່າກັບ 3 ລົບໃຫ້ 2 ສ່ວນ 5. ສຳລັບຂໍ້ F ນີ້ເຮົາກໍໄດ້ນຳໃຊ້ສູດ A ສ່ວນ B ລົບໃຫ້ C ສ່ວນ B. ສອງເລກສ່ວນທີ່ມີພູດຄືກັນ ເຮົາຮັກສາພູດໂຕດຽວຄື B ເອົາຈຳນວນພູດຂອງເລກສ່ວນທີໜຶ່ງຄື A ລົບໃຫ້ຈຳນວນພູດຂອງເລກສ່ວນທີສອງຄື C. ຕໍ່ໄປແມ່ນເຮົາພະຍາຍາມຜັນປ່ຽນໃຫ້ເລກຂໍ້ນີ້ມີສອງເລກສ່ວນທີ່ມີພູດຄືກັນ ແລ້ວຈຶ່ງມານຳໃຊ້ສູດດັ່ງກ່າວນີ້ຄິດໄລ່ຕໍ່ໄປ. ສຳລັບຕົວເລກ 3 ນີ້ ເຮົາຈະປ່ຽນໃຫ້ເປັນເລກສ່ວນນະ ເຊິ່ງສາມາດຂຽນເປັນ 3 ສ່ວນ 1 ໄດ້ ເພາະ 3 ສ່ວນ 1 ເທົ່າກັບ 3 ຄືເກົ່າ. ໝາຍລົບນີ້ຂຽນຄືນ 2 ສ່ວນ 5 ກໍຂຽນຄືນ. ມາຮອດແຖວນີ້ເຮົາກໍເຫັນວ່າເປັນເລກສ່ວນແລ້ວ ແຕ່ວ່າສອງເລກສ່ວນດັ່ງກ່າວນີ້ພູດຍັງບໍ່ຄືກັນເທື່ອ ເພາະເລກສ່ວນທີໜຶ່ງມີພູດຄື 1 ເລກສ່ວນທີສອງມີພູດຄື 5 ແລະ ເຮົາຈະເຮັດແນວໃດ ພູດຂອງເລກສ່ວນທີໜຶ່ງຈຶ່ງເທົ່າກັບພູດຂອງເລກສ່ວນທີສອງ ຫຼືວ່າເຮັດແນວໃດເລກ 1 ຈຶ່ງເທົ່າກັບເລກ 5 ໄດ້? ສຳລັບເລກ 1 ນະ ເຮົາຕ້ອງໄດ້ຄູນ 5 ເຂົ້າໄປ ເພາະວ່າ 1 ຄູນ 5 ຈະເທົ່າກັບ 5 ແຕ່ວ່າຢ່າລືມວ່າຄູນ 5 ໃສ່ພູດຂອງເລກສ່ວນທີໜຶ່ງແລ້ວ ເຮົາຕ້ອງໄດ້ຄູນ 5 ເຂົ້າໄປໃສ່ຈຳນວນພູດຂອງເລກສ່ວນທີໜຶ່ງນີ້ອີກ. ເວົ້າງ່າຍໆຄືຄູນ 5 ໃສ່ລຸ່ມ ຄູນ 5 ໃສ່ເທິງ ແລ້ວຈຶ່ງລົບໃຫ້ 2 ສ່ວນ 5. 3 ຄູນ 5 ໄດ້ເທົ່າໃດ? 3 ຄູນ 5 ໄດ້ 15 1 ຄູນ 5 ໄດ້ 5 ລົບ 2 ສ່ວນ 5. ມາຮອດແຖວນີ້ເຮົາກໍເຫັນວ່າສອງເລກສ່ວນດັ່ງກ່າວນີ້ມີພູດຄືກັນຄື 5 5 ນະ ແລ້ວເຮົາກໍສາມາດນຳໃຊ້ສູດດັ່ງກ່າວນີ້ໄດ້ແລ້ວ ຊຶ່ງເຮົາຈະຮັກສາເລກ 5 ໂຕດຽວ ແລະ ເຮົາຈະເອົາຈຳນວນພູດຂອງເລກສ່ວນທີໜຶ່ງຄື 15 ນີ້ ມາລົບໃຫ້ຈຳນວນພູດຂອງເລກສ່ວນທີສອງຄື 2 ເທົ່າກັບ ເລກ 5 ນີ້ຂຽນຄືນຄືເກົ່າ 15 ລົບ 2 ຍັງເຫຼືອ 13. ສະແດງວ່າ 13 ສ່ວນ 5 ເປັນຄຳຕອບຂອງຂໍ້ F.